ສະບາຍດີເນາະ, ມື້ນີ້ເຮົາກໍໄດ້ທຸລຽນມາສອງລູກ ວ່າຊິເອົາມາທອດກິນລອງເບິ່ງຊະດອກ ມັນຊິເປັນແນວໃດນີ້. ທຸລຽນເຂົາປາດເບິ່ງເນື້ອມັນແລ້ວ ເຮົາກໍເກັບມາເນາະ, ເຂົາບໍ່ເອົາເດ້ ຫັ້ນເດ້ ເນື້ອມັນກໍແກ່ແລ້ວລະ ແຕ່ວ່າມັນຍັງບໍ່ສຸກ ມັນຫາກໍມັນໆ ກໍເລີຍຊິລອງເອົາມາທອດເບິ່ງຄັ້ງແລກ. ຍັງບໍ່ເຄີຍທອດຈັກເທື່ອນີ້ ມັນຊິເປັນແນວໃດ ເບິ່ງແດ່ ຊອຍກໍໝຸ່ນໆ ມິນໆ ໄປ. ທຳອິດກໍວ່າຊິທອດໝົດໜ່ວຍແລ້ວເດ້ ບັດນັ້ນປາດເບິ່ງແລ້ວພັດຄືຫຼາຍແລ້ວ ເອົາສອງພູເນາະ ກໍພໍລະ ມັນຫຼາຍໂພດເດ້. ພວກນັ້ນກໍຈົ່ງໄວ້ ຈາກນັ້ນກໍມາກໍ່ໄຟຂ້າງໝໍ້ເດ້ ຄວັນກໍຄວັນນີ້ແຫຼະ ໃສ່ນ້ຳມັນລົງໄປ. ເອົາທຸລຽນລົງໄປທອດບາດນີ້ ທອດແລ້ວມັນກະຄັກຢູ່ເດ້ ກອບຄັກຢູ່ເດ້. ຫາກະເຄີຍກິນນີ້ກະຄັ້ງແລກນີ້ ໝຸ່ນໆ ມິນໆ ເອົາ ກິນໄປ ເຮັດໄດ້ຊະ ຂອງແຊບເນາະ ຕ້ອງຖິ້ມບໍ່ໄດ້. ທອດແລ້ວ ແລ້ວກໍອອກມາໃສ່ຜົງຊູລົດ ໃສ່ຜົງຊູລົດ ແລ້ວກໍຄົນໂຄເລໂຄເລ ແລ້ວກໍຊີມເບິ່ງ ລົດຊາດເປັນແນວໃດ. ຊີມເບິ່ງແລ້ວກໍບອກໄດ້ເລີຍວ່າສຸດຍອດເລີຍພີ່ນ້ອງເອີຍ.